ຢູ່ໃນບົດຮຽນພາສາອັງກິດຫ້ອງ ມ.3 ໃນອາທິດນີ້ເນາະ ທີ່ອາຈານບໍ່ໄດ້ຂຶ້ນຫ້ອງນີ້ ອາຈານຈະໃຫ້ແຕ່ລະຄົນຈົດບົດຮຽນຖ້າອາຈານນະ. ຢູ່ໃນນີ້ຈະມີພາກທີ 3 Unit 3 Lesson 2 What did Jennifer do ຢູ່ໃນໜ້າທີ 30 ນີ້ເນາະ. ສັງເກດຢູ່ໃນປຶ້ມແບບຮຽນເດີ ໜ້າທີ 30. ຕົວທີ່ອາຈານຈະໃຫ້ຈົດກໍຄືຂໍ້ທີ 1 vocab ຫັ້ນເນາະ ຄຳສັບຫັ້ນຈົດເອົາມາເລີຍເນາະ. ແລ້ວກະຂໍ້ທີ 3 ຂໍ້ທີ 3 ນີ້ກະຈົດເອົາໝົດ ແລະ ອາຈານຊິອະທິບາຍເພີ່ມເຕີມ ຢູ່ໃນບົດຮຽນເນາະ ໃນບົດຮຽນນີ້ ຄືຕົວຢ່າງ ຕົວນີ້ເປັນບົດຮຽນທີ່ເຮົາຈະໄດ້ຮຽນໃນອາທິດນີ້ເນາະ. ພາກທີ 3 Lesson 2 What did Jennifer do? ຂໍ້ທີ 1 ຄຳສັບເນາະ vocabulary ເນາະ ຄຳສັບທີ່ມີຢູ່ໃນນີ້ຈົດເອົາໝົດເລີຍ ແລ້ວກໍແປພາສາລາວໃສ່ ແລ້ວກໍແຕ່ລະຄົນຊ້ອມອ່ານເນາະ. ຍົກຕົວຢ່າງຄຳວ່າ ບິນເນາະ ບິນພາສາອັງກິດອ່ານວ່າໃດ? ຢ້ຽມຢາມພາສາອັງກິດວ່າຫຍັງເນາະ? ແຕ່ລະຄົນໄປຊ້ອມອ່ານໄວ້ ບັດອາຈານໄປ ອາຈານຊິເຊັກໃຫ້ສຳລັບຕົວນີ້ເນາະ. ບາດນີ້ຂໍ້ທີ 3 ຂໍ້ທີ 2 ບໍ່ຕ້ອງຈົດເອົາເດີ. ມາຂໍ້ທີ 3 ບາດນີ້ຂໍ້ທີ 3 look and say ເນາະ. Look ຂໍ້ທີ 3 ນີ້ຈະເວົ້າກ່ຽວກັບການນຳໃຊ້ ສັງເກດເບິ່ງຕົວຢ່າງເນາະ example picture 1 ນີ້ເນາະ Jennifer ລາວເຮັດຫຍັງນີ້ເນາະ ໃຫ້ຄຳສັບມານີ້ ໃຫ້ຄຳວ່າ beach ກັບ last year ເນາະ beach ກັບ last year ມາໃຫ້ ແລ້ວເຮົາຂຽນເປັນປະໂຫຍກວ່າ Jennifer went on a holiday to the beach last year ເຫັນບໍ່? ຈະເປັນເຫດການຂອງ Jennifer ເນາະ. ບາດນີ້ຕົວທີ 2 ຮູບທີ 2 ຮູບທີ 2 ແມ່ນກິດຈະກຳຂອງ Jennifer ຄືເກົ່າແຫຼະເນາະ ໃຫ້ຄຳວ່າ table tennis ກັບ last weekend. ຄິດວ່າ Jennifer ນີ້ລາວເຮັດຫຍັງ? ໃຫ້ເວົ້າເຖິງເຫດການທີ່ວ່າກ່ຽວພັນກັບຕົວນີ້ເນາະ What did Jennifer do? ຕົວນີ້ ສຳລັບຂໍ້ທີ 3 ເນາະ ລອງເຮັດເບິ່ງ ສັງເກດເບິ່ງຕົວຢ່າງ ແລ້ວເຮັດຕາມນີ້ເນາະ. ຂໍ້ທີ 1 ເປັນຕົວຢ່າງໃຫ້ແລ້ວ ຮູບທີ 1 2 ຮູບ 3 ຮູບ 4 ຮູບ 5 ຮູບ 6 7 8 ແລ້ວກໍຮູບທີ 9 ເນາະ. ບາດນີ້ໄປຂໍ້ທີ 5 ເນາະ ຈະມີຂໍ້ທີ 1 ຂໍ້ທີ 3 ຂໍ້ທີ 5 ຂໍ້ທີ 5 ຈົດເອົາໝົດເລີຍເນາະ. ຂໍ້ທີ 5 ຂໍ້ທີ 5 ແມ່ນຈົດເອົາໝົດເລີຍ. ຂໍ້ທີ 4 ບໍ່ເອົາ ຂະຫຍາຍເດີ. ໄປຂໍ້ທີ 5 ຂໍ້ທີ 5 ກ່ຽວກັບຖາມຕອບ ask and answer ຕົວນີ້ກໍສັງເກດເບິ່ງຕົວຢ່າງເນາະ ຕົວຢ່າງນີ້ກໍຈົດເອົາເນາະ A B C D ນີ້ຈົດເອົາມາເລີຍ A B C ນີ້ A B A B ເນາະ A B A B ແລ້ວກໍຕົວນີ້ຈົດລົງມາເລີຍເນາະ. ສຳລັບຕົວນີ້ຈົດລົງມາເລີຍ. ຂໍ້ທີ 4 ເອີຍ ຂໍ້ທີ 5 ຂໍ້ທີ 5 ແລ້ວໄປຂໍ້ທີ 6 ເນາະ. ຂໍ້ທີ 6 ຂໍ້ທີ 6 ນີ້ກໍຈົດເອົາມາເລີຍເດີ ສຳລັບ ມ.3 ເຮົາ. ຂໍ້ທີ 6 Write and practice ຕົວນີ້ເນາະ ນຳໃຊ້ຄຳສັບຢູ່ໃນບລັອກນີ້. ຂໍ້ທີ 6 ຈົດເອົາມາເລີຍເດີ. ບົດຮຽນສຳລັບ ມ.3 ກໍມີສ່ຳນີ້ເນາະ ເຮັດຕາມນີ້ເລີຍເດີ. ໂອເຄ ນີ້ເປັນຄຳແນະນຳສຳລັບການຈົດບົດຮຽນຢູ່ໃນອາທິດນີ້. ຈົດໃຫ້ແມ່ນແລ້ວ ໄປຮອດອາຈານຈະກວດປຶ້ມ.